ສະບາຍດີຊາວໂລກເນາະ ມາພົບກັບບ່າວຫີນອີກແລ້ວ. ມື້ນີ້ບ່າວຫີນກໍມາຢູ່ທີ່ສວນໝາກກ້ຽງ ບ່ອນເກົ່າບ່ອນເດີມເນາະ ຄືຕິດຈັອບເນາະ ຄືມາຮັບຈ້າງຄືເກົ່າເນາະ. ເພິ່ນວ່າຈອງໂຕໄວ້ຈົນກວ່າເກັບໝາກກ້ຽງນີ້ຈົນໝົດສວນນີ້ກ່ອນເນາະ ແລ້ວຈຶ່ງຄ່ອຍພັກຜ່ອນຊີ້ນະເນາະ. ຄືມື້ນີ້ບ່າວຫີນກໍມານອນຄືເກົ່າເນາະ ມານອນບໍ່ຮູ້ວ່າຈະນອນຈັກຄືນເນາະ ກະລອງເບິ່ງເນາະ. ແລ້ວທີ່ໜ້າເປັນຫ່ວງກໍຄືແບັດເນາະ ແບັດກ້ອງ ຄືຕອນນີ້ແບັດກະມີແຕ່ກ້ອນດຽວເນາະ ແລະໂທລະສັບກະໄຟກະຈະໝົດລະ ຍັງເຫຼືອແຕ່ 70 ປາຍເປີເຊັນເນາະ. ກະບໍ່ຮູ້ວ່າຈະກຸ້ມຮອດມື້ກັບບ້ານຫຼືບໍ່ເນາະ ເພາະວ່າຢູ່ນີ້ນີ້ບໍ່ມີໄຟຟ້າເນາະ ບໍ່ມີໄຟຟ້າ ແລ້ວກະບໍ່ມີສັນຍານອີກເນາະ ເພາະວ່າຢູ່ນີ້ນີ້ຈະເຕັມໄປດ້ວຍພູ ແລ້ວກະຜາເທົ່ານັ້ນເນາະ ເປັນເຂດທີ່ບໍ່ມີສັນຍານ ກະເລີຍເຮັດໃຫ້ຫຍຸ້ງຍາກໃນການໃຊ້ຊີວິດໜ້ອຍໜຶ່ງ ແລ້ວກະຖືວ່າເປັນການຕັດໂລກພາຍນອກໄປຊ່ວງໜຶ່ງເດ້ເນາະ ແບບນີ້ເນາະ. ຄືບໍ່ຮູ້ວ່າຈະເຮັດຫຍັງເນາະ ກະໜ້າຈະຕອນແລງໆເນາະ ຈະໄປໃສ່ກັບ ເພາະວ່າໄດ້ຢູ່ຫຼາຍມື້ຫຼາຍຄືນເນາະ ຈະຕ້ອງຫາກິດຈະກຳເຮັດແດ່ເນາະ ຈະໄດ້ໃສ່ກັບຫາເອົາໜູເນາະ ເພື່ອຈະໄດ້ໜູມາກິນ ເພາະວ່າກັບມາບ້ານນີ້ກໍບໍ່ໄດ້ກິນໜູຈັກເທື່ອເນາະ. ລອງເບິ່ງເນາະວ່າຕອນແລງນີ້ຈະໄດ້ໃສ່ກັບ ມື້ອື່ນຈະໄດ້ໜູຫຼືບໍ່ເນາະ ລໍຕິດຕາມກັນເນາະ. ມື້ນີ້ມາຊົມບັນຍາກາດໃນສວນນີ້ກ່ອນເນາະ. ກິນໝາກກ້ຽງເນາະ. ແຊບເນາະ. ເອົາລະເນາະ ສຳລັບຄລິບນີ້ເນາະ ບ່າວຫີນກໍຈະຂໍເຊບແບັດກ້ອງໄວ້ເນາະ ເພື່ອກິດຈະກຳຫຼາຍມື້ເນາະ. ສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບກັບໝາກກ້ຽງນີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.